ເພື່ອສ້າງຂະບວນການປ້ອງກັນ ແລະ ໂຕ້ຕອບກັບພະຍາດແຕ່ຫົວທີ ບໍ່ໃຫ້ມີການແຜ່ລະບາດ ສົ່ງຜົນອັນຕະລາຍຕໍ່ສຸຂະພາບ ແລະ ຊີວິດຂອງປະຊາຊົນ. ດັ່ງນັ້ນ, ພະແນກສາທາລະນະສຸກນະຄອນຫຼວງວຽງຈັນ ຈຶ່ງໄດ້ມີການເຜີຍແຜ່ໃຫ້ຄວາມຮູ້ ແລະ ລົງໄປສັກຢາ, ຢອດຢາວັກຊີນປ້ອງກັນພະຍາດ ເປັນຕົ້ນ ພະຍາດໂປລິໂອ ແລະ ອື່ນໆ ໃຫ້ກັບບັນດາບ້ານຊົນເຜົ່າຂອງເມືອງໄຊທານີ, ເຊິ່ງເປັນບ້ານກຸ່ມເປົ້າໝາຍຈຳນວນ 15 ບ້ານ ທີ່ເປັນບ້ານຈຸດສ່ຽງ ຕ້ອງເຝົ້າລະວັງໃນການແຜ່ລະບາດຂອງພະຍາດ. ໃນຕອນບ່າຍຂອງວັນທີ 30 ພະຈິກທີ່ຜ່ານມາ, ທ່ານ ດຣ ບຸນທະວີ ເດດບັນດິດ ຫົວໜ້າຂະແໜງແມ່ ແລະ ເດັກ ໄດ້ນຳພາວິຊາການລົງຕິດຕາມກວດກາການສັກຢາ ແລະ ຢອດຢາວັກຊີນໃຫ້ແກ່ປະຊາຊົນບ້ານຊົນເຜົ່າ ເຂດເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອປ້ອງກັນ ແລະ ໂຕ້ຕອບກັບພະຍາດບໍ່ໃຫ້ມີການແຜ່ລະບາດ. ສ່ວນຢາວັກຊີນຕ່າງໆ ແມ່ນຈະສັກ ແລະ ຢອດໃຫ້ໃນເກນອາຍຸລຸ່ມ 15 ປີລົງມາ, ແຕ່ສຳລັບບ້ານກຸ່ມສ່ຽງເປົ້າໝາຍ ແມ່ນຈະສັກ ແລະ ຢອດຢາວັກຊີນໃຫ້ທຸກຄົນ. ສັກຢາຢອດຢາກັນພະຍາດ ໂດຍສະເພາະກໍແມ່ນປ້ອງກັນພະຍາດເປ້ຍລ່ອຍ ຫຼືວ່າໂປລິໂອເນາະ ຢູ່ເຂດບ້ານຊົນເຜົ່າ ໂດຍສະເພາະກໍແມ່ນ 15 ບ້ານ ຢູ່ໃນເຂດເມືອງໄຊທານີນີ້ເນາະ ແມ່ນພວກເຮົາໄດ້ມີແຜນເຄື່ອນໄຫວມາແຕ່ມື້ວັນທີ 27 ຈົນຮອດວັນທີ 30 ເນາະ ກໍເຊິ່ງມື້ນີ້ກໍແມ່ນເປັນມື້ສຸດທ້າຍ ແຕ່ພວກເຮົາກໍບໍ່ໄດ້ຢຸດສ່ຳນີ້ເນາະ ຍັງຈະປຸກລະດົມຕໍ່ເນາະ ພາຍຫຼັງວັນຊາດ ແລະ ຈະໃຫ້ທາງພະນັກງານຂອງພວກເຮົາລົງເກັບເຫຼັ້ມຢູ່ໃນແຕ່ລະບ້ານ ຜູ້ທີ່ວ່າພາດໂອກາດບໍ່ທັນໄດ້ສັກ ບໍ່ທັນໄດ້ຢອດເນາະ ໃນເກນອາຍຸ 15 ປີລົງມານີ້ ແມ່ນພວກເຮົາຕ້ອງຮັບປະກັນໃຫ້ໄດ້ຢອດຢາ 100 ສ່ວນຮ້ອຍ. ຮອບທີໜຶ່ງ ແມ່ນພວກເຮົາຈະຈັດຕັ້ງຢູ່ໃນເດືອນ 12 ເນາະ ວັນທີ 15 ຫາວັນທີ 30 ເນາະ ຮອບທີໜຶ່ງ. ຮອບທີສອງແມ່ນໃນເດືອນ 1 ເນາະ ກໍວັນທີ 15 ຫາ 30 ຄືກັນ. ແລ້ວກໍຮອບທີສາມ ລະແມ່ນເດືອນ 2 ເນາະ ວັນທີ 15 ຫາວັນທີ 30 ຂອງປີ 2016 ຫັ້ນເນາະ. ອັນນີ້ແມ່ນພວກເຮົາຈະເຮັດທັງ 481 ບ້ານເນາະ ທົ່ວນະຄອນຫຼວງວຽງຈັນ. ແລະ ສຳລັບຊຸດນີ້ນີ້ແມ່ນເປັນຮອບພິເສດເນາະ ສຳລັບການຄວບຄຸມ ຫຼືວ່າການໂຕ້ຕອບພະຍາດເປ້ຍລ່ອຍເນາະ ຢູ່ໃນກຸ່ມບ້ານຊົນເຜົ່າຂອງພວກເຮົາ ເພື່ອວ່າເຮັດແນວໃດໃຫ້ມັນປ້ອງກັນກ່ຽວກັນກັບພະຍາດນີ້ໃຫ້ມັນໄດ້ສີ່ຮອບ. ຕາມປົກກະຕິແມ່ນພວກເຮົາເຄື່ອນໄຫວສີ່ຮອບ ສາມຮອບເນາະ ແຕ່ວ່າພວກເຮົາຈະເຄື່ອນໄຫວຢູ່ບ້ານຊົນເຜົ່ານີ້ແມ່ນເປັນສີ່ຮອບ. ແລະ ຂໍຮຽກຮ້ອງເນາະ ໃຫ້ທາງພໍ່ແມ່ປະຊາຊົນໄດ້ນຳເອົາລູກເອົາຫຼານເນາະຂອງຕົນ ໄປຮັບການສັກຢາກັນພະຍາດເນາະ ຢູ່ຕາມສຸກສາລາ ຫຼືວ່າຢູ່ໂຮງໝໍທຸກແຫ່ງ ເປັນຕົ້ນແມ່ນຢູ່ສຸກສາລາ ແລະ ກໍຢູ່ໂຮງໝໍເມືອງ ໂຮງໝໍຂັ້ນສູນກາງ. ແມ່ນຢາວັກຊີນຂອງພວກເຮົາແມ່ນມີທຸກແຫ່ງເນາະ ທົ່ວນະຄອນຫຼວງ ຢູ່ໃນທົ່ວປະເທດ ແມ່ນມີຢາວັກຊີນຊະນິດດຽວກັນນີ້ແຫຼະ ແລະ ກໍເຊິ່ງເປັນຢາທີ່ພວກເຮົາໄດ້ຮັບຈາກໂຄງການສັກຢາກັນພະຍາດແຫ່ງຊາດເນາະ ເຊິ່ງນຳເຂົ້າຈາກຕ່າງປະເທດເບິດ. ຖ້າວ່າລູກຫຼານຂອງພວກເຮົາເນາະ ໃນເກນອາຍຸ 1 ປີລົງມາເນາະ ໄດ້ຮັບການສັກຢາຄົບຖ້ວນເນາະ ນັບແຕ່ມື້ເກີດເນາະ ກໍຄືການສັກຢາກັນຕັບອັກເສບຊະນິດ B ດົນໄປ ຄັນຖ້າວ່າພວກເຮົາຕິດເຊື້ອຕົວນີ້ ກໍກ້າວໄປສູ່ການເປັນມະເຮັງຕັບໄດ້. ພະຍາດວັນນະໂລກເນາະ ສອງມາ ກັນພະຍາດວັນນະໂລກ ເຊິ່ງເປັນຫຼາຍ ອັນນີ້ພະຍາດວັນນະໂລກເນາະ ກໍມີວັກຊີນປ້ອງກັນແລ້ວເນາະ. ຄັນຖ້າວ່າປິ່ນປົວກໍແມ່ນໃຊ້ເວລາ 8 ເດືອນເນາະ ຈຶ່ງເຊົາ. ສະນັ້ນ ກໍຄວນກັນໄວ້ກ່ອນເນາະ. ເດືອນເຄິ່ງເນາະ ເດັກໄດ້ອາຍຸເດືອນເຄິ່ງ ເຮົາຈະເລີ່ມສັກຢາກັນຂໍ້ຕີບ, ໄອໄກ່, ບາດທະຍັກ, ອັກເສບຕັບເນາະ ຊະນິດ B ນີ້ຄວບຢູ່ກັນກັບຢາຊະນິດອື່ນໆນັ້ນເນາະ ແລ້ວກໍເຍື່ອຫຸ້ມສະໝອງອັກເສບ. ນອກຈາກນັ້ນກໍມີກັນປອດອັກເສບຮຸນແຮງ ແລ້ວກໍມີໂປລິໂອໃຫ້ໃນເວລາດຽວກັນ ສາມຄັ້ງເນາະ ຫ່າງກັນ 1 ເດືອນ ເດືອນເຄິ່ງ 2 ເດືອນເຄິ່ງ 3 ເດືອນເຄິ່ງເນາະ ຈຶ່ງຖືວ່າໄດ້ຮັບພູມຄຸ້ມກັນເນາະ ສຳລັບພະຍາດທີ່ຂ້າພະເຈົ້າເວົ້າມາ ແລະ 9 ເດືອນຈຶ່ງມາສັກອີກ ຄືກັນພະຍາດໝາກແດງໃຫຍ່ ແລະ ໝາກແດງນ້ອຍ ແລະ ກະກັນເຍື່ອຫຸ້ມສະໝອງອັກເສບຍີ່ປຸ່ນ. ຖືວ່າ 9 ເດືອນນີ້ຖືວ່າຄົບເບິດແຫຼະເນາະ ທຸກວັກຊີນຢູ່ໃນລະບົບໂຄງການສັກຢາກັນພະຍາດແຫ່ງຊາດ. ແລະ ຂໍຮຽກຮ້ອງອີກອັນໜຶ່ງເນາະ ສຳລັບແມ່ຍິງເຮົາ ຊິເປັນຊົນເຜົ່າໃດກໍຕາມ ທາງພາກລັດຂອງພວກເຮົາໄດ້ເບິ່ງແຍງສະເໝີພາບເນາະ ໃຫ້ຄວາມສຳຄັນສຸຂະພາບຂອງແມ່ ແລະ ເດັກ ກໍຄືການນັບແຕ່ໄວຈະເລີນພັນເນາະ ຕ້ອງໄດ້ໄປສັກຢາກັນພະຍາດ ແລ້ວກໍວາງແຜນຄອບຄົວ ແລ້ວກໍຄັນຖ້າວ່າຖືພາກໍໄປຝາກທ້ອງເນາະ ຢ່າງນ້ອຍກໍສີ່ຄັ້ງຂຶ້ນໄປ ຢູ່ໂຮງໝໍ ຫຼືວ່າສຸກສາລາຕ່າງໆ. ສິ່ງສຳຄັນແມ່ນຕ້ອງໄປເກີດລູກຢູ່ໂຮງໝໍເນາະ ເວລາລູກເຮົາເກີດມາຈະຮັບປະກັນປອດໄພທັງແມ່ທັງລູກເນາະ ໝາຍວ່າຕາມສະໂລແກນທີ່ວ່າ ລູກເກີດລອດແມ່ປອດໄພເນາະ ເດັກຈະເລີນເຕີບໂຕສົມໄວທາງດ້ານຮ່າງກາຍ, ຈິດໃຈ ແລະ ມັນສະໝອງ.